ສະບາຍດີ, ລາຍການເມົາມອຍຊອຍກ້າວ EP ທີ 53 ຕອນ ຈຸດເລີ່ມຕົ້ນຄວາມຮັກຂອງພວກເຮົາ. ງານແຕ່ງຄັ້ງນີ້ຈະບໍ່ສາມາດເກີດຂຶ້ນໄດ້ເລີຍ ຖ້າພວກເຮົາບໍ່ໄດ້ພົບຈຸດປ່ຽນອັນສຳຄັນ. ຂອບໃຈໂຊກຊະຕາ, ຄວາມພະຍາຍາມ, ຄວາມອົດທົນຂອງພວກເຮົາ ແລະ ຄົນທີ່ສຳຄັນທີ່ເຮັດໃຫ້ພວກເຮົາໄດ້ຮູ້ຈັກກັນ ໃນການເລີ່ມຕົ້ນຄວາມຮັກຄັ້ງໃໝ່. ຄັ້ງແລກທີ່ອ້າຍເບວິສໄດ້ເດີນທາງມາລາວ, ຕອນນັ້ນຕູ້ຕູແຄ່ຄິດວ່າເຮົາມາທຳຄວາມຮູ້ຈັກເພື່ອນໃໝ່ຄົນໜຶ່ງ. ຄວາມສຳພັນເຮົາອາດຈະພັດທະນາໄປໄດ້ໄກກວ່ານີ້ ຫຼື ອາດເປັນໄດ້ແຄ່ເພື່ອນ, ແຕ່ຕູ້ຕູກໍດີໃຈທີ່ໄດ້ຮູ້ຈັກກັບລາວ. ແຕ່ບໍ່ຄິດວ່າການມາລາວຂອງລາວໃນຄັ້ງນີ້ໄດ້ສ້າງຄວາມປະທັບໃຈໃຫ້ຕູ້ຕູຫຼາຍຢ່າງ. ລາວໄດ້ປິດດາດຟ້າທັງຟລໍຂອງໂຮງແຮມຊື່ດັງແຫ່ງໜຶ່ງທີ່ຢູ່ໃຈກາງນະຄອນຫຼວງວຽງຈັນ ໃຫ້ພວກເຮົາໄດ້ກິນເຂົ້າໃຕ້ແສງທຽນສະຫຼົວທີ່ມີຄວາມສວຍງາມ ແລະ ພ້ອມດອກກຸຫຼາບສໍ່ໜຶ່ງເພື່ອມອບໃຫ້ຕູ້ຕູ. ລາວໄດ້ບອກປະໂຫຍກໜຶ່ງກັບຕູ້ຕູວ່າ, ຂ້ອຍບໍ່ແມ່ນຄົນລວຍ, ແຕ່ຂ້ອຍຢາກຈະເຮັດທຸກສິ່ງທຸກຢ່າງໃຫ້ດີທີ່ສຸດເພື່ອເຈົ້າ. ລາວຢາກໃຫ້ການເດີນທາງຄວາມຮັກຄັ້ງໃໝ່ນີ້ມີຕູ້ຕູຢູ່ນຳ. ຕໍ່ໃຫ້ຕູ້ຕູຈະຕັດສິນໃຈແບບໃດກໍຕາມ, ລາວກໍເຄົາລົບໃນການຕັດສິນໃຈຂອງຕູ້ຕູ. ໃນຕອນນັ້ນ ຕູ້ຕູກໍບໍ່ໄດ້ຕອບລາວທັນທີ. ຕູ້ຕູບອກວ່າຂໍເວລາຄິດກ່ອນ. ຫຼັງຈາກນັ້ນ ຕູ້ຕູກໍໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ລາວໄດ້ເຮັດໃຫ້, ໂດຍທີ່ຕູ້ຕູບໍ່ເຄີຍຮຽກຮ້ອງ, ຮ້ອງຂໍ ຫຼື ຕ້ອງພະຍາຍາມ. ລາວເຮັດໃຫ້ຕູ້ຕູຮູ້ສຶກວ່າໂຕເອງເປັນຜູ້ຍິງທີ່ງາມ ແລະ ໂຊກດີທີ່ສຸດ. ເອົາ ພ້ອມບໍ່? ຂໍສຽງດັງໆ. ເອົາ ຄັນພ້ອມແລ້ວ ຈະນັບ. ພ້ອມບໍ່? ເຈົ້າບ່າວເຈົ້າສາວ ພ້ອມບໍ່? ຫ້າ ສີ່ ສາມ ຢ່າຟ້າວເດີ ເຈົ້າບ່າວເຈົ້າສາວ ຢ່າແຮງຫຼາຍເດີ ດຽວຕຳເພດານເດີ. ເອົາ ພໍດີພໍງາມ ແຕ່ວ່າໃນໃຈຂ້ອຍກໍມີແລ້ວເດີ. ເອົາ ປ່ຽນຊ້າຍເດີ ເຈົ້າບ່າວເຈົ້າສາວເດີ. ເອົາ ຫ້າ ສີ່ ສາມ ສອງ ໜຶ່ງ ສູນ. ເຈົ້າບ່າວ ເອົາໃໝ່ ເອົາໃໝ່ ທົດລອງ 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 ເອົາໃໝ່ ເອົາ ຢ່າໄປຕຳເພດານເມື່ອກີ້ນີ້ນະ. ລາວໄດ້ທຸ່ມເທເວລາ, ແຮງກາຍ, ແຮງໃຈ, ເງິນທອງ, ເຮັດໃຫ້ຕູ້ຕູຮູ້ວ່າລາວໄດ້ພະຍາຍາມຫຼາຍ ເພື່ອເຮັດໃຫ້ເຮົາໄດ້ຄົບກັນ ແລະ ເພື່ອໃຫ້ຄວາມຮັກຂອງເຮົາເປັນໄປໄດ້. ສັນຊາດ, ໄລຍະທາງ, ວັດທະນະທຳ, ສິ່ງຕ່າງໆເຫຼົ່ານີ້ເຮັດໃຫ້ຕູ້ຕູຮູ້ວ່າ ຖ້າເຮົາຢືນຢັນຈະຈັບມືກັນໄປ, ບໍ່ວ່າບັນຫາໃດຈະເກີດຂຶ້ນ, ເຮົາກໍຈະຜ່ານຜ່າມັນໄປໄດ້ນຳກັນ. ແລະ ຄັ້ງນັ້ນ ຕູ້ຕູກໍໄດ້ຕັດສິນໃຈຄັ້ງສຳຄັນ ແລະ ແຕ່ງງານໃນທີ່ສຸດ, ຈົນເຮັດໃຫ້ພວກເຮົາເກີດມີງານດອງໃນຄັ້ງນີ້. ນີ້ເປັນພຽງຈຸດເລີ່ມຕົ້ນຄວາມຮັກຂອງພວກເຮົາ. ຕູ້ຕູບໍ່ຮູ້ວ່າປາຍທາງມັນຈະເປັນແນວໃດ, ແຕ່ທຸກໆມື້ຂອງການໃຊ້ຊີວິດນັບຈາກນີ້, ພວກເຮົາຈະປະຄັບປະຄອງ ແລະ ປູກຕົ້ນຮັກຕົ້ນນ້ອຍໆຕົ້ນນີ້ໃຫ້ເຕີບໂຕເປັນຕົ້ນໄມ້ໃຫຍ່ທີ່ຮົ່ມເຢັນຕະຫຼອດໄປ.